ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມາພົບກັບບ່າວພອນຄືເກົ່າໃນໄລຍະທີສອງເດີ້. ໃນໄລຍະທີສອງນີ້ ມອບພິເສດ ພິເສດອີກເດ້ເນາະ ໃຫ້ທາງ FC ເພິ່ນເດີ້. ແຕ່ ມ.2 ຝາກວ່າ ເພິ່ນຂໍເພງແດ່ເດີ້. ມີແຟນ ຈົບຮຽນ ປ່ຽນໃຈ ຂອງອາຈານ ປອນວິໄລ ເພິ່ນເນາະ. ສວຍສຳອາງ ແບບມ່ວນໆ ມ່ວນໆ ແດ່ເດີ້ ພໍ່ແມ່ພີ່ນ້ອງເອີຍ. ຟັງແລ້ວຄິດຮອດ ຄິດຮອດນັກຮຽນເດ້ ຄິດຮອດສາວນັກຮຽນເດີ້. ຕັ້ງແຕ່ ມ.2 ອ້າຍເລີ່ມເຫັນນ້ອງງາມແປນແຫວນ. ປາດ ຕອນນ້ອງຮຽນ ມ.2 ຄືວ່າງາມແທ້ເນາະ ອ້າຍຈັບຕາໄວ້ເດີ້. ສາຍແໜ້ນ ສຸດທ້າຍມາ ສາຍແນມ ສາຍແໜ້ນຂອງເຮົາ ບໍ່ໄດ້ຂ້ອງກ່ຽວກັນຊ້ຳ ບໍ່ໄດ້ຂ້ອງຈອງນະ ເພິ່ນວ່າເດີ້. ສາວຂຶ້ນມາ ງາມແທ້ເນາະ ສາວຂຶ້ນໃໝ່ເນາະ. ຂຶ້ນ ມ.3 ນ້ອງກໍງາມເປັນໜຶ່ງ. ບາດນ້ອງຂຶ້ນ ມ.3 ພັດງາມອີ່ຫຼີ ງາມອໍຫຼໍ. ງາມໃຈ ນ້ອງເປັນນັກຮຽນ ມີລະບຽບ ເນາະ ມີ ທັງມີລະບຽບວິໄນ ໂດຍ ໃຈ ໂດຍອ້າຍ ໂດຍພໍ່ລຸງ ທຳມະດາ ໂດຍ ຈົບ ຫຼານກໍຮັກລຸງຄືກັນເດີ້. ຂ່າວ ນ້ອງໄປມີຜູ້ບ່າວ ສຸດທ້າຍແລ້ວ ນ້ອງຮຽນ ມ.7 ເນາະ ຮອດ ມ.7 ນ້ອງໄປມີຜົວໃໝ່ ໄປມີຜູ້ໃໝ່ ຜູ້ບ່າວ ເຈົ້າທຳເປັນເລີກລາ ລືມສັນຍາໄປເດ້. ອຸດສ່າສົ່ງນ້ອງ ຫາເງິນຫາທອງມາໃຫ້. ໂອ້ຍ ອຸດສ່າສົ່ງນ້ອງ ໃຈ ຂາຍເຂົ້າອີ່ແມ່ຢູ່ໃນເລົ້າ ວ່າສົ່ງນ້ອງໃຫ້ນ້ອງຮຽນ ສຸດທ້າຍມານ້ອງພັດໄປເອົາຄົນໃໝ່ຊ້ຳເດ້. ອີ່ຕົນເດ້ເນາະ ອີ່ຕົນແດ່ເດີ້ ອີ່ຕົນອ້າຍແດ່ເດີ້. ເອົາໄປຂໍ ຢ່າຕົວະເດີ້ ຕົວະໃຜກໍໄດ້ ຢ່າມາຕົວະຜູ້ເຖົ້າເດີ້. ອ້າຍນີ້ໄດ້ຍິນຂ່າວ ນ້ອງໄປມີຜູ້ບ່າວ ເສຍແຮງຮັກເຈົ້າສາວ ເສຍແຮງເດ້ ເສຍແຮງຮັກເຈົ້າ ແລ້ວລະນ້ອງ ສອງເຮົາໝັ້ນ ແລະ ສັນຍາ ເຈົ້າທຳເປັນເລີກລາ ລືມສັນຍາໄປເດ້. ອຸດສ່າສົ່ງນ້ອງ ຫາເງິນຫາທອງມາໃຫ້ ແລ້ວບໍ່ມີນ້ຳໃຈ ເຂົາຈາກໄປ ເຮົາວ່າເວ ເປັນນິທານແຂກ ເອົາມາລອຍນ້ຳຂ້າມເຊ ສາວນັກຮຽນມີສະເໜ່ ເຂົາກໍເຫ່ເອົາໄປຂໍ. ເອົາເນາະ ຜົນງານເພງຈົບຮຽນປ່ຽນໃຈກໍຈົບລົງໄປແລ້ວເດີ້ ແບບມ່ວນໆ ມ່ວນໆ ຟັງແລ້ວຄິດຮອດນັກຮຽນເດ້ ຄິດຮອດແຟນເກົ່າເດ້ ທີ່ເຄີຍເປັນນັກຮຽນ ຮຽນນຳກັນຕອນນັ້ນເນາະ. ເອົາເນາະ ຈັ່ງໃດກໍຂອບອົກຂອບໃຈເດີ້ ທາງ FC ເພິ່ນເດີ້ ທີ່ເຂົ້າມາເບິ່ງແຕ່ຕົ້ນຈົນຈົບເນາະ. ຂອບໃຈ.